ນ້ອງລູກຫຼານເຮົາເນາະ ໂດຍສະເພາະແມ່ນລູກຫຼານຢູ່ໃນຄອບຄົວ ພວກເຮົາເບິ່ງຕາມໂຕະຕາມຕັ່ງເດີເນາະ ເບິ່ງວ່າໂຕະແຂກຂອງພວກເຮົາມີສິ່ງໃດທີ່ຂາດຕົກບົກຜ່ອງເນາະ ເລື່ອງນ້ຳ ເລື່ອງເຄື່ອງດື່ມເນາະ ເປັນໄປໄດ້ກໍເຊີນໃຫ້ເພິ່ນແດ່. ໃນຊ່ວງປີໃໝ່ເນາະ ໃນການສະເຫຼີມສະຫຼອງພວກເຮົາ ຖືວ່າມື້ນີ້ຄ່ຳຄືນນີ້ພວກເຮົາໄດ້ຮຽກຂວັນແລ້ວເນາະ ຜູກຄໍຕໍ່ແຂນແລ້ວ ມື້ອື່ນເຊົ້າຖືວ່າເປັນມື້ຂຶ້ນ 1 ຄ່ຳ ພວກເຮົາຕ້ອງໄດ້ອອກໄປຫຼິ້ນໄປທ່ຽວ ໂດຍສະເພາະແມ່ນການໄປໂຍນໝາກຄອນເນາະ. ສຳລັບຜູ້ທີ່ເປັນຊາວໜຸ່ມຍິງໜຸ່ມໂສດ ພວກເຮົາກໍອາໄສເວລານີ້ໃນການໄປຊອກຄູ່ຄອງ. ຫຼັງຈາກການເສັດສິ້ນໃນການສະເຫຼີມສະຫຼອງບົນຕີນຈຽງແລ້ວ ພວກເຮົາກໍຕ້ອງໄດ້ກະກຽມບັນດາອຸປະກອນເນາະ ໂດຍສະເພາະແມ່ນບັນດາອຸປະກອນໃນການປູກຝັງເນາະ ສຳລັບຊາວກະສິກອນ ແລະ ບັນດາພະນັກງານລັດຖະກອນ ພວກເຮົາກໍຕ້ອງກະກຽມເຂົ້າສູ່ໜ້າທີ່ວຽກງານທີ່ພັກລັດໄດ້ມອບໝາຍ ແລະ ຖ້າວ່າຄູ່ໜຸ່ມສາວໃດຫາກໄດ້ຊອກໄດ້ຄູ່ໝັ້ນຄູ່ໝາຍແລ້ວ ຫຼັງຈາກນັ້ນຈະເປັນພິທີທາງສາສະໜາໃນການໄປທຳບູນສູ່ຂວັນ ຫຼືວ່າສູ່ຂໍຕາມຮີດຄອງປະເພນີ.